ຫຼາຍຄົນເນາະທຸກຄົນ ມາກໍນັ່ງຢູ່ໃນລິມຄອງ ໃນບ່ອນສະພານສີຊົມພູນີ້ ສະພານສີຊົມພູເດ້ບ່າວຍອດນີ້ ຢູ່ໃນສວນຈະຕຸຈັກ ຝັ່ງນັ້ນກໍລົດໄຟຟ້າເນາະ ບ່າວແຈັບແດ່ ບ່າວຍອດ ແລ້ວກໍນ້ອງທອງໄທ ສະຫວັດດີຄັບ ແລ້ວກໍບ່າວສົມໝາຍ ທຸກຄົນ ບ່າວສົມໝາຍເນາະ ຄັບ ສະຫວັດດີຄັບຜົມ ບ່າວຍອດມານັ່ງຢູ່ນີ້ ເພິ່ນວ່າເຢັນເນາະ ເພິ່ນວ່າຢູ່ນີ້ ເພິ່ນວ່າຖາມອີ່ຫຍັງແມ່ນອີ່ຫຍັງເພິ່ນວ່ານີ້ ນີ້ ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ຕອນນີ້ບ່າວຕົ້ນຍ່າງຢູ່ທີ່ສວນຈະຕຸຈັກທຸກຄົນເນາະ ວັນທີ 5 ເມສາ ປີ ພ.ສ. 2568 ທຸກຄົນເນາະ ວັນທີ 5 ເມສາ ປີ ພ.ສ. 2568 ວັນນີ້ກໍເປັນອີກໜຶ່ງວັນເນາະ ທີ່ຮ່ວມໄວ້ອາໄລໃຫ້ແກ່ອະດີດປະທານປະເທດ ສປປ ລາວ ນັ້ນກໍຄືທ່ານຄຳໄຕ ສີພັນດອນ ທຸກຄົນ ເຊິ່ງໄດ້ແກ່ມໍລະນະກຳເນາະ ໃນໄວ 102 ປີບໍ່ທຸກຄົນ ບ່າວຕົ້ນກໍບໍ່ໝັ້ນໃຈເນາະ. ເຊິ່ງປະຊາຊົນລາວ ຫຼືວ່າພາກສ່ວນທີ່ກ່ຽວຂ້ອງຢູ່ທາງ ສປປ ລາວ ກໍເພິ່ນປະກາດໄວ້ອາໄລແດ່ທ່ານຄຳໄຕ ສີພັນດອນ ອະດີດປະທານປະເທດຂອງ ສປປ ລາວ ຕັ້ງແຕ່ວັນທີ 3 ເຖິງວັນທີ 7 ທຸກຄົນເນາະ ວັນທີ 3 ເຖິງວັນທີ 7 ຫ້າມແບບວ່າໃຫ້ຈັດງານມ່ວນຊື່ນ ເປີດເຄື່ອງສຽງດັງເນາະທຸກຄົນ ເພື່ອໄວ້ອາໄລອາວອນແກ່ປະທານປະເທດ ທ່ານຄຳໄຕ ສີພັນດອນ ເຊິ່ງເປັນພໍ່ແທ້ໆຂອງນາຍົກລັດຖະມົນຕີ ສອນໄຊ ສີພັນດອນເນາະ. ບ່າວຕົ້ນກະຂໍສະແດງຄວາມເສຍໃຈກັບຄອບຄົວເນາະ ບ່າວຕົ້ນກະເປັນຄົນໜຶ່ງທີ່ເປັນຄົນລາວ ບ່າວຕົ້ນກະຂໍສະແດງຄວາມເສຍໃຈມາຍັງຄອບຄົວສີພັນດອນດ້ວຍທຸກຄົນເນາະ. ເຊິ່ງຄົນລາວຫຼາຍໆຄົນກະໄວ້ອາໄລ ບໍ່ວ່າແຕ່ພາກສ່ວນຕ່າງໆເນາະທຸກຄົນ ພາກສ່ວນຕ່າງໆ ບໍ່ວ່າແຕ່ໂຮງຮຽນ ຫຼືວ່າອົງກອນຕ່າງໆ ຢູ່ທາງ ສປປ ລາວ ກະໃສ່ຊຸດດຳເພື່ອໄວ້ອາໄລແກ່ຄອບຄົວສີພັນດອນເນາະ. ຄອບຄົວສີພັນດອນກະເປັນຄອບຄົວໜຶ່ງ ເປັນຄອບຄົວທີ່ມີຊື່ສຽງໂດ່ງດັງຢູ່ໃນ ສປປ ລາວເນາະ ເຊິ່ງເປັນນັກການເມືອງມາຫຼາຍສະໄໝແລ້ວທຸກຄົນເນາະ ມາຫຼາຍສະໄໝ ຕັ້ງແຕ່ພຸ້ນແຫຼະທຸກຄົນ ຕັ້ງແຕ່ບ່າວຕົ້ນຍັງບໍ່ເກີດເນາະ ຕັ້ງແຕ່ບ່າວຕົ້ນຍັງບໍ່ເກີດ ບ່າວຕົ້ນເກີດຂຶ້ນມາກໍໄດ້ຍິນຊື່ຂອງທ່ານຄຳໄຕ ສີພັນດອນເນາະ. ມາຮອດປີ 2025 ເພິ່ນກໍໄດ້ແກ່ມໍລະນະກຳດ້ວຍອາຍຸ 102 ປີ ຫຼື 103 ປີແຫຼະ ບ່າວຕົ້ນກໍບໍ່ແນ່ໃຈໃນຂໍ້ມູນເນາະທຸກຄົນ. ບ່າວຕົ້ນກໍຂໍສະແດງຄວາມເສຍໃຈກັບຄອບຄົວສີພັນດອນທຸກຄົນ ລວມເຖິງຄົນລາວຫຼາຍຄົນກໍຂໍສະແດງຄວາມເສຍໃຈກັບຄອບຄົວຜູ້ນຳທີ່ມີຊື່ສຽງໂດ່ງດັງອີກຄົນໜຶ່ງຢູ່ໃນທາງ ສປປ ລາວເນາະ. ເຊິ່ງຕັ້ງແຕ່ເພິ່ນໄດ້ມໍລະນະກຳແລ້ວທຸກຄົນ ບ່າວຕົ້ນກໍບໍ່ໄດ້ອອກມາເຮັດຄລິບກ່ຽວກັບເພິ່ນເນາະ ບ່າວຕົ້ນກໍບໍ່ໄດ້ມາເຮັດຄລິບກ່ຽວກັບສະແດງຄວາມໂສກເສົ້າເສຍໃຈກັບຄອບຄົວເພິ່ນເນາະ. ກໍຄລິບນີ້ກໍເປັນຄລິບແລກຂອງບ່າວຕົ້ນທີ່ສະແດງຄວາມເສຍໃຈກັບຄອບຄົວຜູ້ນຳຂອງ ສປປ ລາວ ທຸກຄົນ. ທຸກແຂວງ ທຸກເມືອງ ທຸກບ້ານຢູ່ໃນ ສປປ ລາວ ກໍງົດກິດຈະກຳເນາະທຸກຄົນ ງົດຈັດກິດຈະກຳເປັນເວລາແຕ່ວັນທີ 3 ຫາວັນທີ 7 ທຸກຄົນ ແຕ່ວັນທີ 3 ຫາວັນທີ 7 ເນາະ. ຖືວ່າເປັນການສູນເສຍຄັ້ງຍິ່ງໃຫຍ່ນະ ເຖິງເປັນການສູນເສຍຄັ້ງຍິ່ງໃຫຍ່ໃນວົງການການເມືອງລາວທຸກຄົນເນາະ ການເມືອງລາວ ຜູ້ນຳລາວກໍໄດ້ສູນເສຍຜູ້ທີ່ກວ້າງຂວາງ ຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ໃນ ສປປ ລາວເນາະ ເຊິ່ງກໍໄດ້ເສຍເພິ່ນໄປແລ້ວທຸກຄົນເນາະ. ຕອນນີ້ບ່າວຕົ້ນຢູ່ສະພານສີຊົມພູທຸກຄົນເນາະ ສະພານສີຊົມພູນີ້ໄງທຸກຄົນ ສະພານສີຊົມພູເນາະ. ຄົນ. ຫຼາຍຄົນເນາະທຸກຄົນ ມາກໍນັ່ງຢູ່ໃນລິມຄອງ ໃນບ່ອນສະພານສີຊົມພູນີ້ ສະພານສີຊົມພູເດ້ບ່າວຍອດນີ້ ຢູ່ໃນສວນຈະຕຸຈັກ ຝັ່ງນັ້ນກໍລົດໄຟຟ້າເນາະ ບ່າວແຈັບແດ່ ບ່າວຍອດ ແລ້ວກໍນ້ອງທອງໄທ ສະຫວັດດີຄັບ ແລ້ວກໍບ່າວສົມໝາຍ ທຸກຄົນ ບ່າວສົມໝາຍເນາະ ບ່າວຍອດມານັ່ງຢູ່ນີ້ ເພິ່ນວ່າເຢັນເນາະ ເພິ່ນວ່າຢູ່ນີ້ ເພິ່ນວ່າຖາມອີ່ຫຍັງແມ່ນອີ່ຫຍັງເພິ່ນວ່ານີ້ ນີ້ໆ ທຸກຄົນ ນີ້ໆ ນີ້ໆ ບ່າວຍອດບໍ່ຮູ້ວ່າແມ່ນຫຍັງ ນີ້ ທີແລກບ່າວຍອດຄິດວ່າຮາງໝູ ຮາງໝູອີ່ຫຍັງຊິໄປຢູ່ໃນນ້ຳ ບໍ່ຮູ້ແຫຼະ ບໍ່ຮູ້ອີ່ຫຼີ ຫຼືວ່າເຮັດເອົານີ້ ກໍບໍ່ເຄີຍເຫັນເນາະ ບໍ່ມີບ້ານເຈົ້າ ຊິໄປເຫັນ ເຮົາຢູ່ບ້ານນອກຊິມີແບບນີ້ ອັນນີ້ບ່າວຍອດຄິດວ່າ ແບບວ່າມັນບໍ່ໄດ້ໃຊ້ນະ ຮາງໝູມັນບໍ່ໄດ້ໃຊ້ ແລ້ວມັນເອົາໄປໃຊ້ຫັ້ນ ບ່າວຍອດຄິດວ່າ ບ້ານນອກແລ້ວມັນແຮ່ງມີ ບ້ານນອກອະ ບ້ານນອກແຮ່ງມີໃດ ບ້ານນອກອະ ຄັນບ້ານນອກປະເທດໄທນີ້ແຮ່ງມີແບບນີ້ນະ ຄັນຢູ່ຕ່າງຈັງຫວັດປະເທດໄທແຮ່ງຫຼາຍ ນີ້ທຸກຄົນ ບ່າວຍອດເພິ່ນວ່າເດີ ບ່າວຕົ້ນໃສ່ເບິ່ງທຸກຄົນ ນີ້ໆ ນີ້ໆ ພີ່ນ້ອງ ນີ້ໆ ບ່າວຕົ້ນໃສ່ເບິ່ງນີ້ ອັນກ້ອງບ່າວຕົ້ນຍັງອັນນັ້ນຢູ່ທຸກຄົນເນາະ ນີ້ພີ່ນ້ອງ ນີ້ ເອົາ ກ້ອງບ່າວຕົ້ນຄືເປັນອັນນີ້ທຸກຄົນ ແປັບໜຶ່ງພີ່ນ້ອງ ແປັບໜຶ່ງ ນີ້ໆ ພີ່ນ້ອງ ນີ້ ບ່າວຍອດວ່າເພິ່ນມີໄວ້ເຮັດຫຍັງອັນນີ້ ບ່າວຍອດເພິ່ນມາຈາກບ້ານນອກ ເພິ່ນບໍ່ຮູ້ຈັກວ່າມັນແມ່ນອີ່ຫຍັງ ມັນແມ່ນອີ່ຫຍັງ ບ້ານນອກເທົ່າໃດຍິ່ງມີ ຖ້າຢູ່ຕ່າງຈັງຫວັດຂອງປະເທດໄທນີ້ຫຼາຍ ແບບນີ້ຫຼາຍໆ ທຸກຄົນເນາະ ຫຼາຍ ບ່າວຕົ້ນກໍຮູ້ຄ່າວໆດອກ ອັນນີ້ນະ ບ່າວຕົ້ນກໍຮູ້ຄ່າວໆ ແຕ່ບ່າວຕົ້ນກໍຊິເວົ້າລອງເບິ່ງ ຢູ່ບ້ານເຈົ້າບໍ່ມີເນາະ ບໍ່ມີ ຢູ່ຕາມໄຮ່ຕາມນາກໍບໍ່ມີ ບໍ່ມີ ຊິມີຫຍັງບ້ານ ມີແຕ່ ຄັນວ່າມີຕາມໄຮ່ຕາມນາກໍເຫັນແຕ່ນັ້ນແຫຼະນະ ຫຍັງ ຫຸ່ນໄລ່ກາຫັ້ນແຫຼະ ຫຸ່ນໄລ່ກາ ໂອ້ ອັນນີ້ຄືວ່າເພິ່ນປັ່ນນ້ຳ ເຂົ້າໃຈບໍ່? ຖ້າບ່າວຕົ້ນຈຳບໍ່ຜິດນະ ເພິ່ນປັ່ນນ້ຳໃຫ້ນ້ຳມີອອກຊີເຈນ. ເຈົ້າເຫັນນ້ຳເພິ່ນຂຽວບໍ່? ເຈົ້າເຫັນນ້ຳເພິ່ນເສຍບໍ່? ນີ້ແຫຼະຄືສິ່ງທີ່ເຮັດໃຫ້ມີນ້ຳມີອອກຊີເຈນ. ນີ້ນ້ຳກໍບໍ່ເສຍ ປາກໍບໍ່ຕາຍ ເຫັນບໍ່? ນ້ຳກໍບໍ່ມີກິ່ນເໝັນ. ອັນນີ້ຄືພະລາຊະດຳລິຂອງໃນຫຼວງເພິ່ນຄິດຄົ້ນຂຶ້ນມາເອງບໍ່ຈານ. ສົມມຸດເຈົ້າເມືອບ້ານ ເຈົ້າລ້ຽງປາ ເຈົ້າກໍເຮັດແບບນີ້ເດີ. ເຈົ້າເຮັດແບບນີ້ ເຈົ້າລ້ຽງປາ ເຈົ້າເຮັດສະເຮັດຫຍັງ ຫຼືວ່າເຮັດສະວ່າຍນ້ຳ ຫຼືວ່າເຮັດບ່ອນລົງອາບນ້ຳ ເຈົ້າກໍເຮັດແບບນີ້. ຍາມແລງມາເພິ່ນຊິເປີດ ນີ້ເປີດໃຫ້ນ້ຳມີອອກຊີເຈນ ແລະນ້ຳກໍຊິບໍ່ມີກິ່ນແບບນີ້ທຸກຄົນ ບໍ່ຂຽວ ນ້ຳກໍຊິເປັນສີທຳມະຊາດແບບນີ້ ເຂົ້າໃຈບໍ່? ຖ້າເຮົາບໍ່ເຮັດແບບນີ້ແລ້ວ ມັນເກີດ ສົມມຸດວ່ານ້ຳຢູ່ດົນເນາະ ຖ້າເຮົາໄປເຮັດແບບນີ້ ນ້ຳກໍຊິມີກິ່ນ ປາກໍຊິຕາຍ. ບ່າວຕົ້ນມາຕອນແລກກໍ ບ່າວຕົ້ນກໍບໍ່ຮູ້ຈັກໃດ ບໍ່ຮູ້ຈັກໃດອັນນີ້ນະ. ມີບາງບ່ອນກໍຊິນ້ອຍກວ່ານີ້ເນາະທຸກຄົນ ເພິ່ນຊິປັ່ນນ້ຳ ປັ່ນຕະຫຼອດ. ບໍ່ແມ່ນຮາງໝູຄືເຈົ້າເວົ້າໃດ ມັນບໍ່ແມ່ນ ເວົ້າຂອງເພິ່ນເສຍເລີຍ. ໂອ້ຍ ເຮົາກໍບໍ່ຮູ້ເນາະ. ເວົ້າຂອງເພິ່ນເສຍເລີຍ. ບໍ່ຮູ້ ເຮົາຄິດວ່າແບບວ່າ ຄືບ່າວຍອດກໍແບບເຮັດມື້ນັ້ນ ສາມຫຼ່ຽມ ສີ່ຫຼ່ຽມ ຈັ່ງຊີ້ກໍໄດ້ເລີຍ. ອັນນີ້ຄືມີເພິ່ນມີມໍເຕີເນາະ ເພິ່ນສຽບໄຟ ມັນກໍໝູນ ມັນກໍໝູນເລື້ອຍໆ ເລື້ອຍໆ. ກໍສາຍໄຟກໍເອົາລົງດິນພຸ້ນແຫຼະເນາະ. ເດ້ໆ ສາຍໄຟຊິຊັອດໄດ້ຈັ່ງໃດນີ້? ໂອ້ຍ ບ້ານນອກແທ້ເນາະ. ມີຕູ້ຢູ່ເດ້ນີ້ເນາະ ກະຕູ້ໄຟເນາະ. ນີ້ທຸກຄົນ ນີ້ໆ ສາຍໄຟຊິຊັອດຈັ່ງໃດນີ້? ສາຍມັນຊິ ອັນນັ້ນ ໄປຈັບແມ່ ມັນຊິຊັອດນະ. ເປັນຫຍັງ ມັນບໍ່ມີດອກ. ນີ້ທຸກຄົນ ນີ້ພີ່ນ້ອງ ມັນຊິ ສາຍໄຟນີ້ເນາະ ມັນບໍ່ຊັອດບໍ່? ໂອ້ຍ ສາຍບັກໃຫຍ່ບັກເຕ ເສັ້ນລົງນ້ຳ ມັນຊິຊັອດໄດ້ຈັ່ງໃດ? ໂອ້ ພຸ້ນ ອັນນັ້ນບໍ່ ອັນນັ້ນ ກໍອັນນັ້ນແຫຼະ ໝໍ້ໄຟນະ. ນີ້ ຈັບໄດ້ບໍ່? ກໍໄດ້ຫັ້ນແຫຼະ ຈັບທາງນອກມາເນາະ. ເອົາ ຢາກຈັບໝໍ້ໄຟເພິ່ນອີກແລ້ວບາດນີ້. ເອົາ ສ່ອງເພິ່ນອີກແລ້ວ. ເພິ່ນເປີດນີ້ ອັນນີ້ແຫຼະນີ້ ເຫັນບໍ່? ເບິ່ງນີ້ສາຍນະ ລົງນ້ຳກໍນ້ຳມັນບໍ່ໄດ້ເຂົ້າ. ອັນນີ້ສາຍໂດນນ້ຳໄດ້ ມັນເປັນສາຍສະເພາະຂອງມັນ. ສາຍໂດນນ້ຳໄດ້. ອັນນີ້ເອົາຈຸ່ມລົງນີ້ເນາະ ຈຸ່ມລົງນີ້ ກໍເອົາລົງນີ້ແຫຼະ ຈຸ່ມລົງນີ້ແລ້ວດຶງຂຶ້ນເທິງນີ້. ເອົາລົງນີ້ກໍເອົາຂຶ້ນເທິງຫັ້ນເດ້ ຂຶ້ນເທິງຢູ່ຫັ້ນນະ ມີມໍເຕີຢູ່ຝັ່ງເບື້ອງນັ້ນຫັ້ນ. ແລ້ວເຮົາໃສ່ສານຫຍັງບໍ່ທັນ? ກໍຊິໃສ່ສານຫຍັງ ບໍ່ໄດ້ໃສ່ສານຫຍັງ ນະ ມັນເຮັດໃຫ້ນ້ຳມັນໃສ. ອັນນັ້ນແຫຼະອອກຊີເຈນ ເຂົ້າໃຈຍັງ? ປັ່ນໃຫ້ນ້ຳມີອອກຊີເຈນ. ແລ້ວເອົາຫຍັງໃສ່ມັນຈຶ່ງມີອອກຊີເຈນນະ? ປັ່ນໃຫ້ມັນ ນ້ຳມັນຂຶ້ນມາເລື້ອຍໆ ເລື້ອຍໆ ເລື້ອຍໆ ມັນກໍສ້າງອອກຊີເຈນຂອງມັນ ນ້ຳນະ ເຂົ້າໃຈບໍ່? ສ້າງມັນເອົາ ຄືເຈົ້າເຫັນນ້ຳໄຫຼບໍ່? ນ້ຳໄຫຼມັນຂຽວບໍ່? ມັນບໍ່ມີຂຽວຄັນນ້ຳໄຫຼນະ. ຄັນນ້ຳຢຸດຢູ່ຊື່ໆ ມັນຊິຂຽວ ມັນຊິມີກິ່ນເໝັນ. ອັນນີ້ເຮັດໃຫ້ຄືຄ້າຍໆວ່ານ້ຳໄຫຼ. ແມ່ນ ເຮັດໃຫ້ອາກາດໝູນວຽນ ເຂົ້າໃຈບໍ່? ນີ້ຫຼັງຈາກນ້ຳແຫ້ງ ເພິ່ນກໍຊິເຕີມນ້ຳນີ້ບໍ່? ເຕີມ ເຕີມ ເອົານ້ຳມາໃສ່ບັດນີ້ ນ້ຳປະປາ ເຕີມ. ເພິ່ນລວຍມີນ້ຳປະປາມາເຕີມນີ້ພຸ້ນ. ອ້າວເນາະ ບໍ່ລວຍເຮັດຈັ່ງໃດເພິ່ນຊິສ້າງສວນແບບນີ້ໄດ້ຈັກເທື່ອ? ຕົ້ນໄມ້ຕົ້ນໜຶ່ງກໍຫຼາຍໝື່ນແລ້ວ. ນີ້ ຕົ້ນຫຍັງນີ້? ນີ້ມາແຕ່ຫ້ອງ. ບ້ານຂ້ອຍຮ້ອງຕົ້ນຮະລາງເນາະ ນີ້ເນາະ. ຕົ້ນອັນນີ້ເດ້ ຕົ້ນຮະລາງ. ນີ້ບ້ານບ່າວຍອດນີ້ບໍ່ມີຕົ້ນນີ້ນະ. ມີນະ. ມີແຕ່ບ່າວຍອດເອົາໄປເລື່ອຍໄມ້ເບິດ. ເອົາໄປຕັດເຜົາຖ່ານມາຫຍັງເບິດ. ເອີ ຕັດເຜົາຖ່ານ. ແມ່ນໄດ້ມີຄວາມຮູ້ສຶກຈັ່ງໃດ ແບບມາຢູ່ໃນຕົ້ນໄມ້ ມີຄວາມຮູ້ສຶກຈັ່ງໃດ? ກໍມັນມີຄວາມຮູ້ສຶກແບບວ່າແປກ ແລ້ວກໍຕື່ນເຕັ້ນນະ ທີ່ແບບວ່າ ເຢັນບໍ່? ແບບວ່ານີ້ນະ ຊິເວົ້ານີ້ ຄືຕົ້ນໄມ້ແບບນີ້ເນາະ ເຮົາກໍຈະເຫັນຢູ່ໃນສວນ ໃນປ່າ ໃນດົງ. ແຕ່ແບບນີ້ແບບເບິ່ງນີ້ນະ ມາເບິ່ງນຳບ່າວຍອດນີ້ນະ. ເບິ່ງນີ້ ໂອ້ໂຫ ອີພໍ່ອີແມ່ເວີຍ. ແລ້ວພັດເຮົາມາເຮັດແບບນີ້ ບັດນີ້ຍົກລຸ່ມມັນແບບນີ້ ທາງເທິງມັນແບບນັ້ນຫັ້ນນະ. ເອີ ມັນເລີຍແບບວ່າ ທຳໄດ້ໄງ ປະເທດໄທທຳໄດ້ໄງ ຄືວ່າຫັ້ນນະ ເຂົ້າໃຈບໍ່? ຄືວ່າປະເທດໃດທີ່ຈະເລີນນະ ເຂົາຍິ່ງຊອບຕົ້ນໄມ້ ເຂົ້າໃຈບໍ່? ເອີ ເພາະວ່າຄົນໃນປະເທດເຂົາການສຶກສາເຂົາສູງ. ເພາະວ່າຜົນປະໂຫຍດຂອງຕົ້ນໄມ້ມັນມີຫຼາຍຢ່າງ ສ້າງອອກຊີເຈນ ສ້າງອາກາດບໍລິສຸດ. ມັນບໍ່ແມ່ນປູກປີດຽວເດ້ ບໍ່ແມ່ນຄິດແລ້ວໄດ້ໂລດເດ້. ໂອ້ຍ ບໍ່ແມ່ນ ເພິ່ນກໍຫາວິທີປູກຫຼາຍປີເນາະ. ນີ້ ເອີ ເພິ່ນປູກຫຼາຍປີ ເຫັນບໍ່? ເຢັນບໍ່? ບັນຍາກາດເຢັນບໍ່? ຖາມແດ່. ສົມມຸດວ່າເຈົ້າເມືອບ້ານ ເມືອຢູ່ບ້ານ ເຈົ້າຊິປູກບໍ່? ເປັນຫຍັງ ຂ້ອຍຖາມເຈົ້າແດ່ ປູກບໍ່? ຖາມວ່າ ຫຼືວ່າມາເຫັນແລ້ວເຫັນຊື່ໆ? ອັນນີ້ມັນຍັງຄິດບໍ່ໄດ້ວ່າເຮົາຊິປູກຫຼືບໍ່ ແຕ່ຖາມວ່າປູກຫຳ ກໍອາດຈະບໍ່ໄດ້ປູກຕົ້ນແບບນີ້ ຊິປູກຕົ້ນໄມ້ ເພາະວ່າເນື້ອທີ່ເຮົາມັນກໍບໍ່ໄດ້ຫຼາຍ. ເອີ ປູກຕົ້ນຫຍັງກໍຢ່າ ຂໍໃຫ້ມັນມີຮົ່ມອະ ບໍ່ແມ່ນວ່າຊິເອົາແບບເປັນແປ້ນບ້ານເຮົາບໍ່ໄດ້ໃດ໋. ຄືຂ້ອຍເມືອບ້ານເຈົ້າເນາະ ຄືວ່າຮົ່ມລຳໄຍນ້ອຍໆນີ້ ເຂົ້າໄປຢູ່ຫັ້ນເຢັນບໍ່? ເຢັນນະ. ເອີ ເພາະສະນັ້ນແລ້ວເມືອນີ້ປູກເດີ ເມືອນີ້ຫາ ປູກຫຼາຍໆເລີຍ. ແມ່ນບ່າວຕົ້ນກໍຊິປູກບໍ່? ເອົາ ບ່າວຕົ້ນປູກແນ່ນອນ ບ່າວຕົ້ນປູກແນ່ນອນ. ນີ້ສັນຍາເລີຍ ສັນຍາກັບ FC ນີ້ ເອົາ ມີໂກນຫຍັງອັນນີ້? ໜ້າຊິໜູເນາະ. ບ່າວຕົ້ນນີ້ປູກແນ່ນອນ ບ່າວຕົ້ນນີ້ມັກຕົ້ນໄມ້ຢູ່ແລ້ວ ບ່າວຕົ້ນເມືອບ້ານ ບ່າວຕົ້ນປູກແນ່ນອນ. ນີ້ ຢູ່ນີ້ ຄືບ້ານເຮົານີ້ໄດ້ກິນແຫຼະ. ມີແຫຼະ ມີແຫຼະ ນີ້ ຄືປະເທດໄທເພິ່ນບໍ່ ເພິ່ນອະນຸລັກເນາະ ອະນຸລັກໄວ້ ອະນຸລັກ. ເຢັນເນາະ ສະບາຍແມ່ນບໍ່ລະ? ສະບາຍ. ເອີ ນີ້ແຫຼະຄືຜົນປະໂຫຍດຂອງຕົ້ນໄມ້. ປະເທດທີ່ເຂົາຈະເລີນທາງດ້ານຄວາມຄິດ ເຂົາຊິຮັກສາຕົ້ນໄມ້ໄວ້ທຸກຄົນເນາະ ປູກຕົ້ນໄມ້ ປູກຕົ້ນໄມ້. ເອີ ແຕ່ລະຕົ້ນນີ້ຈະມີຕົວກະລອກກະແຕຢູ່. ມີກະລອກຫຼາຍ ກະລອກຫຼາຍ ເພິ່ນອະນຸລັກໄວ້. ຈະບໍ່ມີການຈັບກິນ. ແມ່ນ ເດັດຂາດເນາະ. ປະເທດໄທບໍ່ແມ່ນຊິມີຕຶກອາຄານຫຼູຫຼາຢ່າງດຽວ ປະເທດໄທອຸດົມສົມບູນດ້ວຍຕົ້ນໄມ້ນານາພັນຂຽວ. ນີ້ນະ ບ່າວຍອດຢາກຖາມຖະໜົນແບບນີ້ນະ. ນີ້ນະ ຖະໜົນແບບນີ້. ເຈົ້າເບິ່ງໃນຄວາມໜານີ້ ເບິ່ງຄວາມໜາ ເບິ່ງຄວາມໜານີ້. ເອີ ເບິ່ງຄວາມໜານີ້. ເອີ ເອົານີ້. ເອົາ ຊີ້ຄວາມໜາເທົ່າໃດປະມານ? ເຈົ້າເຄີຍເລື່ອຍໄມ້ມາກ່ອນ ຄວາມໜາເທົ່າໃດເຈົ້າວ່າ? ອັນນີ້ປະມານ 10 ເຊັນ. ຄວາມໜາ 10 ເຊັນ. ເອີ ອັນນີ້ບໍ່ແມ່ນນັ້ນຢ່າງດຽວ ຂ້າງລ່າງຄອນກຣີດເດ້. ເອີ ຂ້າງລ່າງຄືຄອນກຣີດ. ແລ້ວນີ້ເຮົາຕ້ອງໄດ້ເສຍເງິນບໍ່ແບບນີ້? ເສຍເຮັດຫຍັງ? ເຮົາເສຍເກັບເງິນມາສ້າງນີ້ແລ້ວ. ໂອ້ຍ ງົບປະມານຂອງເພິ່ນມັນຫຼາຍຢູ່ແລ້ວ ເພິ່ນບໍ່ໄດ້ເກັບເງິນດອກ. ນີ້ຖາມ FC ນີ້ມັນເກັບເງິນມາສ້າງ? ບໍ່ມີເກັບ ບ່າວຕົ້ນບອກໄດ້ເລີຍ ມີແຕ່ເຮົານີ້ມີໜ້າທີ່. ເອີ ຄົນໄທເພິ່ນມີໜ້າທີ່ເສຍພາສີ. ເອີ ຄືຈົບເລີຍ. ພາສີແບບພາສີເງິນໄດ້ ພາສີລົດ ພາສີບ້ານ ພາສີທີ່ດິນ ພາສີຊື້ມາມຸງມາມ່າ ນີ້ຄືເອົາເງິນຕົວນັ້ນແຫຼະມາເຮັດ. ອໍ ເຂົ້າໃຈບໍ່? ຖ້າເປັນອັນນັ້ນໄດ໋ ແຕ່ຢູ່ສວນນີ້ບ່າວຕົ້ນບໍ່ຮູ້ວ່າເງິນສ່ວນໃດ. ຖ້າເປັນຖະໜົນແບບ ຖະໜົນເສັ້ນຫຼັກແຫຼະຄືເງິນພາສີ ແຕ່ຢູ່ໃນສວນນີ້ບ່າວຕົ້ນບໍ່ຮູ້ວ່າເພິ່ນເອົາເງິນມາແຕ່ໃສສ້າງ ຢູ່ໃນສວນນີ້ ເປັນຂອງລັດຖະບານບໍ່ ຫຼືວ່າເປັນຂອງສ່ວນພະອົງບໍ່ ບ່າວຕົ້ນກໍບໍ່ຮູ້ເນາະ ອັນນີ້ເນາະ. ອໍ ອັນນີ້ມັນເປັນສອງມຸມເນາະ. ແມ່ນໆ ບ່າວຕົ້ນຍັງຄັບຄ້າຍຄັບຄາວ່າເປັນຂອງພະອົງບໍ່ ຫຼືວ່າເປັນຂອງສາທາລະນະແບບຖະໜົນແບບນັ້ນເນາະ. ອັນນີ້ກໍຝາກ FC ເພິ່ນຄອມເມັນໃຫ້ພວກເຮົາຮູ້ແດ່ເນາະ. ອັນນີ້ຄືຄວາມໜາ 10 ເຊັນເນາະ. 10 ເຊັນ ປະມານ 10 ເຊັນ. ອັນນີ້ ສະເພາະຕົວດຳໆ. ອັນນີ້ຄືຢາງມະຕອຍ ແຕ່ຂ້າງລ່າງຄືຄອນກຣີດ. ເປັນຫຍັງເພິ່ນຄືປູຢາງມະຕອຍອີກ? ບໍ່ຮູ້. ທາງເທິງນີ້ ເອົ້າ ເປັນຫຍັງ? ບ້ານບ່າວຍອດບໍ່ມີເດ້. ເປັນຫຍັງເພິ່ນຄືບໍ່ເທຄອນກຣີດແລ້ວກໍພໍ? ເປັນຫຍັງ? ຢາກໃຫ້ມັນ ເພາະວ່າຢາງມະຕອຍນີ້ມັນເຮັດໃຫ້ນຸ້ມ ເຂົ້າໃຈຫຍັງ? ເວລາວິ່ງເວລາຫຍັງມັນຊິບໍ່ກະແທກ. ແຕ່ ຖ້າວ່າຄອນກຣີດນີ້ມັນກະແທກ ມັນຊິບໍ່ນຸ້ມ ເວລາຂັບລົດແມ່ນຫຍັງ ເວລາເຮົາລິ້ງກໍມັນຊິກະແທກ ເຂົ້າໃຈບໍ່? ບໍ່ນຸ້ມກໍຢ່ານະ ຄັນບ້ານບ່າວຍອດມີແບບນີ້ນະ. ເອົາ ບ້ານເພິ່ນລວຍນະເນາະ ເພິ່ນຢາກໃສ່ເນາະ. ບໍ່ ສົມມຸດວ່າຄືບ້ານບ່າວຍອດມີແບບນີ້ ບ່າວຍອດກໍດີ. ກໍແມ່ນ ກໍດີ ບ້ານເຮົາດີ ບ້ານເຮົາຫັ້ນນະ ຂໍແຄ່ມັນບໍ່ເປັນຝຸ່ນກໍດີແລ້ວນະ. ເອີ ແຕ່ວ່າບ້ານເພິ່ນນະລວຍ ເຂົາຈັ່ງລວຍ ເພິ່ນຈະເຮັດໃຫ້ມັນລະອຽດລະອຽດ. ອັນນີ້ຄືເຮົາວິ່ງມາຫຍັງມັນກໍຊິນຸ້ມນີ້ເນາະ ນຸ້ມ. ອັນນີ້ຄືຖະໜົນ ຖະໜົນຫຍັງນີ້ ຢູ່ໃນໃສນີ້ເຈົ້າວ່າ? ຢູ່ໃນສວນສາທາລະນະເດ້ນີ້. ເພິ່ນບໍ່ໄດ້ເຮັດໃຫ້ລົດເຂົ້າມາວິ່ງໃດ໋ ເພິ່ນເຮັດໃຫ້ຄົນວິ່ງຊື່ໆໄດ໋ນີ້ໄດ໋ ກັບປັ່ນຈັກກະຍານໄດ໋. ລົດມໍໄຊແມ່ນເຂົ້າມາບໍ່ໄດ້? ບໍ່ໄດ້ ມໍໄຊເຂົ້າມາບໍ່ໄດ້ ເພິ່ນບໍ່ໄດ້ເຮັດໃຫ້ມໍໄຊ. ສົມມຸດວ່າບ່າວຍອດຂີ່ມໍໄຊເຂົ້າມານີ້ ບ່າວຍອດຈະເຂົ້າມາ ເພິ່ນກໍຈັບບ່າວຍອດເລີຍນີ້ເນາະ. ລປພ ລັອກເລີຍ. ເອີ ລປພ ລັອກຈະເລີຍ. ເພິ່ນບໍ່ໄດ້ເຮັດໃຫ້ມໍໄຊວິ່ງເນາະ ເພິ່ນເຮັດໃຫ້ຄົນອອກກຳລັງກາຍ. ຄ່ຳໆມານີ້ເຈົ້າຍັງເບິ່ງນີ້. ເອົ້າ ເຈົ້າສັງເກດສະພານນີ້ ເປັນຫຍັງເພິ່ນບໍ່ເຮັດຕົງໄປເລີຍ? ເອົ້າ ຂ້ອຍຖາມເຈົ້າແດ່ ເອົ້າ ເປັນຫຍັງເພິ່ນບໍ່ເຮັດຕົງໄປເລີຍ? ເອົ້າ ເພິ່ນຢ້ານມັນໂຍດບໍ່? ຮະ? ເພິ່ນຢ້ານມັນໂຍດລົງບໍ່? ບໍ່ໂຍດ. ເປັນຫຍັງເພິ່ນຄືບໍ່ເຮັດຕົງໄປເລີຍ? ມັນເປັນຫຍັງ? ເອົ້າ ກໍບໍ່ຮູ້ແຫຼະ ກໍຢາກຖາມຢູ່. ນີ້ແຫຼະ ຂ້ອຍເຄີຍເວົ້າມາຕະຫຼອດນະ ປະເທດໄທນະບໍ່ໄດ້ລວຍຢ່າງດຽວ ປະເທດໄທສະຫຼາດດ້ວຍ. ເພິ່ນອອກໄອເດຍໃຫ້ມັນສວຍງາມ ເຂົ້າໃຈຍັງ? ບໍ່ແມ່ນວ່າຊິມີເງິນຢ່າງດຽວແລ້ວສ້າງໄດ້ໂລດ ຮືສະຫຼາດນຳຍັງສ້າງໄດ້. ເພິ່ນສ້າງໃຫ້ມີສີສັນແມ່ນບໍ່? ມັນໂຄ້ງເວົ້າແມ່ນບໍ່? ງາມບໍ່? ງາມບໍ່? ຂ້ອຍຖາມເຈົ້າແດ່ ເອົາ ງາມບໍ່? ຮູບຊົງແບບນີ້ງາມບໍ່? ງາມເລີຍເນາະ. ຖ້າເຮັດຕົງໄປເລີຍເດ້ ຂ້ອຍຖາມເຈົ້າແດ່ ໃຜກໍເຮັດໄດ້. ເອົ້າ ເອົ້າ ຄືມືດແທ້ເຮີ້ຍ. ເອົາເດີ ເອົາເດີ. ນີ້ ໄປສົ່ງໄປໃຫ້ເມຍເຈົ້າເບິ່ງເດີ. ສຸດຍອດເນາະ. ສຸດຍອດ ສຸດຍອດ. ປ້າ ພີ່ນ້ອງເອີຍ ນີ້ຄືໄມ່ໃຊ່ຄອນເທັນເນາະ ນີ້ຄືໄມ່ໃຊ່ຄອນເທັນນະພີ່ນ້ອງ ແຕ່ເປັນຄວາມຕື່ນເຕັ້ນ ແລະ ຄວາມຕົກໃຈ. ຜູ້ເດ້ ຜູ້ທາງນັ້ນເດ້ ຜູ້ນະ ຍັງ ແມ່ນຫຍັງນະ ເພິ່ນເຮັດໃນນັ້ນໄດ້ຫວາ? ບໍ່ແມ່ນຍານອະວະກາດເດ້ຫະ. ແມ່ນຫຍັງນະ? ບໍ່ແມ່ນຍານອະວະກາດເດ້ນະ. ຕຶກບໍ່? ຕຶກແຝດ ເຂົ້າໃຈບໍ່? ຕຶກແຝດ ແຕ່ມີສະກາຍວອກເຊື່ອມຕໍ່ຫາກັນ ເຂົ້າໃຈຍັງ? ຕຶກສອງຕຶກໄປຫາກັນໄດ້. ເຄີຍເຫັນແຕ່ຝາແຝດຄົນຕິດຄົນແບບວ່າ ອັນນີ້ຕຶກແຝດ ບໍ່ແມ່ນຍານອະວະກາດເດ້ ບໍ່ແມ່ນຍານແມ່ເດ້ນີ້ເດ້ ຄືຕຶກ BTS ເນາະ. ບໍ່ມີຄົນຢູ່ເດ້ຢູ່ເທິງ. ເອົາ ກໍມີແລ້ວຄອນໂດເນາະ ແມ່ນຫຍັງອັນນີ້ນະ? ຄອນໂດໄດ໋ ຄອນໂດ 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 ທຸກຄົນ. ພຸ້ນ ພຸ້ນ ໄປ ໄປ ຕົ້ນຊິພາບໍ່ຈັກໄປໃສອີກ? ພຸ້ນແຫຼະ ໄປເລາະສວນຈະຕຸຈັກພຸ້ນແຫຼະ. ຍ່າງໄປໄດ້ບໍ່ຈັກເມື່ອຍ ເມື່ອຍເລີຍ. ສະແດງວ່າເລື່ອງຄວາມຍ່າງນີ້ສູ້ບໍ່ຕົ້ນບໍ່ໄດ້ທຸກຄົນເນາະ ສູ້ບໍ່ຕົ້ນບໍ່ໄດ້ ສູ້ບໍ່ຕົ້ນບໍ່ໄດ້. ຄືອັນອະດີດປະທານປະເທດເຮົາເສຍຊີວິດແລ້ວໃດ໋ ບ່າວຍອດຢາກສະແດງຄວາມເສຍໃຈຫຍັງກັບເພິ່ນບໍ່? ກະຖາມວ່າຢາກສະແດງຄວາມເສຍໃຈ ກະສະແດງຄວາມເສຍໃຈນຳເນາະ ກັບຄອບຄົວຄຳໄຕ ສີພັນດອນເນາະ. ກະເພາະວ່າຖືວ່າຊິແນວໃດກໍແລ້ວແຕ່ເນາະ ຖືວ່າເຮົາຊິມັກຫຼືວ່າບໍ່ມັກແນວໃດກໍແລ້ວແຕ່ ເພາະວ່າເກີດເຫດການແບບນີ້ເນາະ ເຮົາກໍສະແດງຄວາມເສຍໃຈນຳວ່າຊັ້ນຊະ. ບ່າວຕົ້ນກໍ ເພາະວ່າເຮົາກໍເກີດເປັນຄົນຄືກັນນະ ວ່າຊັ້ນຊະ. ແມ່ນໆໆ ເຖິງວ່າເຮົາຈະເປັນຄົນລາວເນາະ ເຖິງວ່າເຮົາຈະ ຄັນຄືເຮົາຄິດນັ້ນລະ ຄືທຸກຄົນຄິດນັ້ນລະ ແຕ່ວ່າຖ້າຫາກວ່າຄວາມການສູນເສຍ ກໍສະແດງຄວາມເສຍໃຈນຳເນາະ. ເອົ້າ ຄົນລາວເຮົາເດ້ ກໍຄົນລາວເຮົາກໍສະແດງຄວາມເສຍໃຈທັງທົ່ວປະເທດໃດ໋ ງົດຈັດກິດຈະກຳເດ້ ທົ່ວປະເທດໄດ້ສະແດງຄວາມເສຍໃຈຫັ້ນເນາະ. ກໍສະແດງ ກໍສຸດທ້າຍນີ້ກໍເນາະ ພວກເຮົາກໍຢາກສະແດງຄວາມເສຍໃຈກັບຄອບຄົວສີພັນດອນເນາະ ທີ່ສູນເສຍຜູ້ຫຼັກຜູ້ໃຫຍ່ໃນຄອບຄົວ ຜູ້ຫຼັກຜູ້ໃຫຍ່ໃນບ້ານເມືອງເນາະທຸກຄົນ. ກໍຂໍໃຫ້ທຸກຄົນສູ້ໆໄປດ້ວຍກັນ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກັບບ່າວຍອດກໍຊິຂໍລາພີ່ລານ້ອງໄປແລ້ວທຸກຄົນເນາະ. ສະຫວັດດີຄັບຜົມ. ສະຫວັດດີຄັບ.